ຫຼວງພະບາງເນາະ ອາດຈະນຳໄປສູ່ຈຸດຈົບຂອງຄວາມເປັນເມືອງມໍລະດົກໂລກເນາະພີ່ນ້ອງ. ບໍ່ດົນບໍ່ຊ້າບໍ່ນານນີ້ແຫຼະເນາະພີ່ນ້ອງເນາະ ເພາະວ່າເຫັນບໍ່ພີ່ນ້ອງ ມີການເຄື່ອນຍ້າຍແລ້ວເນາະ. ເອກະລັກເກົ່າໆກໍຊິບໍ່ມີອີກແລ້ວບາດນີ້ ໃນອະນາຄົດອັນໃກ້ນີ້ແຫຼະເນາະ. ຫຼວງພະບາງອາດຊິແລກເອົາພື້ນທີ່ສຳຄັນມາເປັນໝໍ້ໄຟ ທີ່ອາດເຮັດໃຫ້ປະຫວັດສາດນີ້ຫຼາຍຮ້ອຍປີຂອງລາວນີ້ ອາດຊິກາຍເປັນພຽງຄວາມຊົງຈຳພີ່ນ້ອງ ພາຍໃຕ້ເງົາຂອງເຂື່ອນໄຟຟ້າ. ເປັນຫຍັງເນາະ ລາຍໄດ້ຈາກກະແສໄຟຟ້ານີ້ຄືຫອມຫວານແທ້ພີ່ນ້ອງ. ເງິນຈາກການທ່ອງທ່ຽວນີ້ທີ່ມັນລ້ຽງດູປະຊາຊົນນີ້ເນາະ ຄືມັນຄ້ຳຈູນເນາະ ຊີວິດຂອງປະຊາຊົນນີ້ ບໍ່ວ່າຊິເປັນໂຮງແຮມເນາະ ສະຖານທີ່ບັນເທີງເນາະ ສະຖານທີ່ກິນດື່ມຫຍັງກໍແລ້ວແຕ່ນະ ຈະໄດ້ພີ່ນ້ອງ ແລະ ວັດທະນະທຳທີ່ມີຢູ່ຢ່າງຍາວນານນີ້ ສຸດທ້າຍນີ້ລາວນີ້ຊິຍອມຖິ້ມຕິບໍ່ພີ່ນ້ອງ? ຫຼວງພະບາງເປັນອັນຍະມະນີຂອງອາຊຽນເນາະ ເພື່ອແລກກັບການເປັນໝໍ້ໄຟແຫ່ງເອເຊຍ ຊິມີປະໂຫຍດ ຫຼື ຊິມີໂທດເນາະ ຈາກການສ້າງເຂື່ອນນີ້. ລັດຖະບານລາວຍອມແລກເມືອງມໍລະດົກໂລກເນາະ ຊິໃຫ້ມັນເປັນເຂື່ອນໄຟຟ້າວ່າຊັ້ນ. ເຖິງວ່າບໍ່ໄດ້ເວົ້າໂດຍຕົງດອກ ແຕ່ວ່າຈັ່ງໃດມັນກະໜີບໍ່ມົ້ມດອກ ເລື່ອງຜົນກະທົບທີ່ຊິຕາມມາ. ເຫັນເນາະ ວິດີໂອທີ່ເປີດໃຫ້ເບິ່ງເນາະ ຄືມີການຍ້າຍແລ້ວ ແມ້ແຕ່ວັດວາອາຮາມກໍຍັງຖືກຖ້ວມໄປແດ່ແລ້ວບາງສ່ວນເນາະ. ອະດີດນີ້ເນາະ ເມືອງຫຼວງພະບາງນີ້ເປັນດິນແດນທີ່ລວມເອົາຄວາມເຊື່ອທາງພຸດທະສາສະໜາເນາະ ເຂົ້າກັບຕຶກອາຄານຍຸກລ່າອານານິຄົມໃນສະໄໝຝຣັ່ງເສດພີ່ນ້ອງ. ສາສະໜາພຸດເຂົ້າມາກໍມາຫຼວງພະບາງກ່ອນໝູ່ເນາະພີ່ນ້ອງ ຄືເຈົ້າຜ້າງຸ່ມເນາະ ເປັນຜູ້ເອົາມາຈາກຂອມພີ່ນ້ອງ. ເມືອງນີ້ບໍ່ແມ່ນແຕ່ວ່າເປັນຄວາມພູມໃຈຂອງຄົນລາວເດ້ພີ່ນ້ອງ ທີ່ມີຊື່ສຽງລະດັບໂລກ ແຕ່ເປັນເມືອງມໍລະດົກໂລກແຫ່ງທຳອິດຂອງຊາດ ຫຼືວ່າແຫ່ງແລກຂອງຊາດລາວເລີຍ ແລະ ເປັນໂຕດຶງດູດເງິນຈາກນັກທ່ອງທ່ຽວນັບພັນລ້ານ ສ້າງລາຍໄດ້ນີ້ໝັ້ນຄົງພີ່ນ້ອງ ລ້ຽງດູຄົນໃນພື້ນທີ່ເນາະ ໃຫ້ມີຢູ່ມີກິນເນາະ ຢ່າງຊ້ານານພີ່ນ້ອງ ຫຼາຍສິບປີ. ແຕ່ໃນມື້ນີ້ເນາະ ຫຼວງພະບາງນີ້ກຳລັງເຈີກັບວິກິດຄັ້ງໃຫຍ່ທີ່ສຸດໃນປະຫວັດສາດພີ່ນ້ອງ. ບໍ່ແມ່ນຍ້ອນໄພທຳມະຊາດເດ້ພີ່ນ້ອງ ແຕ່ຍ້ອນນະໂຍບາຍຂອງລັດຖະບານເອງ. ຜັງເມືອງທີ່ເຄີຍເປັນເອກະລັກດັ້ງເດີມນີ້ອາດຊິປ່ຽນໄປເນາະ ກຳລັງຖືກຮື້ຖອນພື້ນທີ່ບາງສ່ວນອອກໄປເນາະ ບໍ່ຊ້າບໍ່ນານອາດຊິບໍ່ເຫຼືອເຄົ້າໂຄງເດີມພີ່ນ້ອງ ແລະ ຖືກປະກາດໃຫ້ເປັນເຂດນ້ຳຖ້ວມຈາກການສ້າງເຂື່ອນ ແລະ ກໍປະຊາຊົນລາວນີ້ຕັ້ງຂໍ້ສົງໄສເນາະ ຮ່ວມກັນ ຄືວ່າເປັນຫຍັງລັດຖະບານນີ້ຄືກ້າໄດ້ກ້າເສຍຄັກແທ້ ຍອມຕັດອູ່ເຂົ້າອູ່ນ້ຳຂອງບ້ານເມືອງ ທາງການທ່ອງທ່ຽວອີ່ຫຍັງຕ່າງໆນີ້ ຖືວ່າໂດ່ງດັງ ເພື່ອແລກກັບເຂື່ອນໄຟຟ້າ ທີ່ປະຕິເສດບໍ່ໄດ້ດອກພີ່ນ້ອງ ຄືສະພາບເສດຖະກິດຊຸມື້ເນາະພີ່ນ້ອງ ທີ່ກຳລັງເຈີກັບວິກິດໜີ້ສິນສາທາລະນະຢ່າງຮຸນແຮງ. ລັດຖະບານລາວນີ້ມີໜີ້ສິນຕ່າງປະເທດນີ້ຖ້ວມຫົວກໍວ່າໄດ້ເນາະ ຈົນມີການຂາຍພັນທະບັດອີ່ຫຍັງຕ່າງໆ ຈົນແທບຊິບໍ່ມີຄວາມສາມາດອີ່ຫຍັງທີ່ຈະດຶງເງິນ ເອີ້ນໄດ້ວ່າເປັນຫຼັງຊົນຝາກໍວ່າໄດ້ເນາະພີ່ນ້ອງ. ລັດຖະບານຈຶ່ງຊອກຫາເງິນດ່ວນໆເນາະ ຫຼືວ່າໂຄງການອີ່ຫຍັງກໍແລ້ວແຕ່ ທີ່ສາມາດສ້າງລາຍໄດ້ໃນຮູບແບບສຳປະທານເນາະ ນັ້ນກໍຄືເຂື່ອນໄຟຟ້ານັ້ນເອງ. ເປັນເຂື່ອນໄຟຟ້າຂະໜາດໃຫຍ່ຂະໜາດຍ່ອມມີເບິດ ເພື່ອເອົາມາໝູນວຽນ. ຖາມວ່າເສດຖະກິດດີຂຶ້ນແລ້ວບໍ່? ບໍ່ເຫັນດີເນາະພີ່ນ້ອງ. ແລະ ການໃຊ້ໜີ້ໂຄງການສ້າງເຂື່ອນນີ້ ເພື່ອວ່າຊິສົ່ງອອກເນາະ ໃຫ້ປະເທດເພື່ອນບ້ານ ພາຍໃຕ້ແນວຄິດໝໍ້ໄຟແຫ່ງອາຊີ ຫຼື ເອເຊຍ ຈຶ່ງກາຍເປັນທາງເລືອກດຽວທີ່ຍັງເຫຼືອຢູ່. ຕ້ອງແລກດ້ວຍການທຳລາຍຮາກເຫງົ້າວັດທະນະທຳຂອງຊາດ ແລະ ທຳມະຊາດຂອງຊາດຂອງຕົວເອງກໍຕາມເນາະ. ເງິນທ່ອງທ່ຽວນີ້ເຂົ້າກະເປົາຂອງປະຊາຊົນທຸກປີ ທຸກປີ ມີລາຍໄດ້ຈາກການທ່ອງທ່ຽວ ແຕ່ມັນບໍ່ທັນໃຈລັດຖະບານ. ລົງເລິກໆແລ້ວເນາະພີ່ນ້ອງ ໃນໂຄງສ້າງລາຍໄດ້ນະ ລາຍໄດ້ການທ່ອງທ່ຽວນຳ ເປັນລາຍໄດ້ທາງອ້ອມກໍວ່າໄດ້ເນາະ. ເພາະວ່າຫຍັງ? ເພາະວ່າມັນມີການໝູນວຽນເນາະພີ່ນ້ອງ ປະຊາຊົນໃຊ້ຈ່າຍ ນັກທ່ອງທ່ຽວມາ ເງິນຈາກການທ່ອງທ່ຽວນີ້ກະຈາຍໄປຫາຊາວບ້ານ ຮ້ານຄ້າ ໂຮງແຮມ ອີ່ຫຍັງນີ້ແຫຼະເນາະ ບໍ່ວ່າຈະເປັນຄົນຂັບລົດ ແລ້ວກະຮ້ານອາຫານເນາະ. ເຊິ່ງລັດຖະບານນີ້ຈະໄດ້ປະໂຫຍດໃນຮູບແບບທາງພາສີວ່າຊັ້ນຊະ ແຕ່ວ່າເສດຖະກິດໂດຍລວມນີ້ມັນດີຂຶ້ນໃນເຂດໆນັ້ນ ຄົນລາວກໍມີຢູ່ມີກິນ ກໍເກັບພາສີໄດ້ ແຕ່ວ່າລະບົບພາສີຂອງລາວນີ້ຍັງບໍ່ມີປະສິດທິພາບເນາະ ແລະ ທີ່ສຳຄັນນີ້ມັນເປັນລາຍໄດ້ທີ່ຄ່ອຍເປັນຄ່ອຍໄປ ບໍ່ສາມາດທີ່ຈະເອົາມາໂປະໜີ້ກ້ອນໃຫຍ່ໆ ທີ່ກຳລັງຈ່ອຫົວຢູ່ຕອນນີ້ເນາະ. ລັດຖະບານນີ້ໝູນບໍ່ທັນພີ່ນ້ອງ. ນີ້ແຫຼະຄືບັນຫາຂໍ້ທີໜຶ່ງ. ບາດນີ້ມາເບິ່ງຜົນປະໂຫຍດທັບຊ້ອນ ໃນທາງກົງກັນຂ້າມ ລາຍໄດ້ຈາກການສ້າງເຂື່ອນ ເປັນລາຍໄດ້ທີ່ເປັນທາງຕົງກໍວ່າໄດ້ ທີ່ແລ່ນເຂົ້າສູ່ກະຊວງໂດຍຕົງເລີຍ. ປະຊາຊົນບໍ່ໄດ້ແລ້ວບາດນີ້. ປະຊາຊົນເສຍພື້ນທີ່ ປະຊາຊົນອົບພະຍົບ ຈັກຊິໄປຢູ່ໃສແລ້ວ. ແລ້ວກະຄັງຂອງລັດຖະບານນີ້ມັນເຂົ້າໂດຍກົງເນາະ ຜ່ານສັນຍາສຳປະທານ ແລ້ວກະການຂາຍໄຟຟ້າ. ນອກຈາກນີ້ນີ້ ໂຄງການກໍ່ສ້າງເນາະ ທີ່ເອື້ອໃຫ້ເກີດເນາະ ຜົນປະໂຫຍດທັບຊ້ອນໃນກຸ່ມຜູ້ທີ່ມີອຳນາດ ແລະກະຜູ້ທີ່ມີອິດທິພົນ. ຂະບວນການສໍ້ລາດບັງຫຼວງ ແລະກະການຕັກຕວງຜົນປະໂຫຍດຈາກການອະນຸມັດໂຄງສ້າງ ແລະກະຜົນຕອບແທນທີ່ເຄືອຂ່າຍທຶນອຸປະຖຳຕ່າງໆນີ້ນະ ເປັນສິ່ງທີ່ບໍ່ສາມາດທີ່ຈະເກີດຂຶ້ນໄດ້ໃນທຸລະກິດທ່ອງທ່ຽວ. ປະຊາຊົນຈຶ່ງເປັນເຫດຜົນຫຼັກທີ່ເຮັດໃຫ້ຜູ້ມີອຳນາດນີ້ຕັດສິນໃຈເດັດຂາດເລີຍ ທີ່ຈະເລືອກເຂື່ອນດີກວ່າ ແລ້ວກໍບໍ່ສົນໃຈຕໍ່ການສູນເສຍເມືອງ ແລ້ວກໍບໍ່ສົນໃຈການພັດທະນາຊີວິດການເປັນຢູ່ປາກທ້ອງຂອງປະຊາຊົນທີ່ໃຫ້ມັນມີຢູ່ມີກິນ. ຫາກບໍ່ປາບປາມເນາະ ຢ່າງແທ້ຈິງເນາະ ການພັດທະນາໃດໆກໍແລ້ວແຕ່ເນາະ ກໍຈະບໍ່ມີຜົນອີ່ຫຍັງ ບໍ່ມີການສຳເລັດຢ່າງແນ່ນອນ. ສະຫຼຸບແລ້ວນີ້ເນາະ ການຍອມເສຍພື້ນທີ່ຫຼວງພະບາງເນາະ ເພື່ອແລກກັບເຂື່ອນ ຄືພາບສະທ້ອນຂອງການບໍລິຫານຂອງລັດຖະບານເອງ ແລະກະມັນສະທ້ອນເຖິງຫຍັງ? ຄວາມສິ້ນຫວັງທາງການເງິນຂອງລັດຖະບານລາວ. ລາຍໄດ້ຈາກການທ່ອງທ່ຽວ ຄືລາຍໄດ້ທີ່ໝັ້ນຄົງ ແລະ ຖາວອນທີ່ສຸດແຫຼະ. ແຕ່ວ່າລັດຖະບານເນາະ ກັບເລືອກທີ່ຈະທຳລາຍທາງຕົງ ຫຼື ທາງອ້ອມກໍບໍ່ຮູ້ ຫຼືມັນອາດຊິເຫັນກັບວັດທະນະທຳນີ້ນະ ທຳລາຍບໍ່ສົນ ເພື່ອແລກກັບພະລັງງານໄຟຟ້າທີ່ມີອາຍຸສຳປະທານຈຳກັດ ປະມານເທົ່າໃດ? ບໍ່ເກີນ 50 ປີ ແລະກໍສ້າງຜົນກະທົບຕໍ່ສິ່ງແວດລ້ອມຢ່າງມະຫາສານ ຫາກເກີດຂຶ້ນແທ້ໄດ໋ພີ່ນ້ອງ ໃນອະນາຄົດທີ່ຊິມາເຖິງ ເພາະວ່າເຫັນມີການຍ້າຍພື້ນທີ່ແລ້ວ ແນ່ນອນຢູ່ແລ້ວເນາະ ມັນເສຍຫຼາຍເດ້ພີ່ນ້ອງ ລາຍໄດ້ເປັນພັນລ້ານກໍຊິວ່າໄດ້ ແຕ່ວ່າຈະສູນເສຍຄວາມໜ້າເຊື່ອຖືນຳອີກ ບໍ່ແມ່ນຊິເສຍແຕ່ເທົ່ານັ້ນ ໃນເວທີໂລກນີ້ສຳຄັນພີ່ນ້ອງ ລັດຖະບານເຫັນບໍ່? ບໍ່ກ່ຽວ ບໍ່ແຄ no ສົນ no care ນີ້ຄືການສູນເສຍຈິດວິນຍານຂອງຊາດ ທີ່ບໍ່ມີວັນສ້າງໄດ້ດ້ວຍເຂື່ອນຄອນກຣີດອັນໃຫຍ່ໂຕ ແລ້ວກໍທາງອົງການຢູເນສໂກນີ້ຈັບຕາເບິ່ງ ຈັບຕາເບິ່ງຢູ່ນະ ฉันมองเธออยู่นะจ๊ะ ອີ່ຫຍັງປະມານນີ້ແຫຼະ ແອບມອງເທີຢູ່ນະຈ໊ະ ຄຸກກີ້ສ່ຽງທາຍ. ໂອເຄ ສຳລັບມື້ນີ້ຂໍຂອບມົກຂອບໃຈ ຂອບບຸນຂອບຄຸນ ສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼື ກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ ຄລິບຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.